ເຮົາຈະມາເບິ່ງຊະຕາກຳຂອງແປດຊີວິດທີ່ຖືກສົ່ງໄປຊູດານເນາະພີ່ນ້ອງ. ໜຶ່ງໃນນັ້ນກໍມີຄົນລາວເຮົາທີ່ຖືກສົ່ງໄປນຳກັນເນາະ. ລວມທັງໝົດມີຈຳນວນແປດຄົນທີ່ສົ່ງໄປຍັງຊູດານ. ເຮົາຊິມາເບິ່ງວ່າຊະຕາກຳຂອງພວກເຂົາທີ່ຖືກສົ່ງໄປຊູດານນັ້ນ ເຂົາໄປຮອດ ເຮໂລ ສະບາຍດີ ສະບາຍດີແມ່ບ້ານ ສະບາຍດີທຸກຄົນເນາະ. ສະບາຍດີອ້າຍອຸ່ນ ສະບາຍດີເອັຟຊີ ທັງໃນ ແລະ ຕ່າງປະເທດເນາະພີ່ນ້ອງເນາະ. ມື້ນີ້ອ້າຍອຸ່ນມີຫຍັງມາເລົ່າອີກແລ້ວ? ເຮົາມີຈະມາຂ່າວອັບເດດກ່ຽວກັບແປດຊີວິດ. ໝາຍເຖິງທີ່ແປດຄົນເອເຊຍທີ່ສົ່ງໄປຊູດານ. ສຸດແລ້ວນີ້ ບັດນີ້ເຮົາຊິມານຳວ່າເຂົາເຈົ້າໄປຮອດໃສ ໄປຮອດໃສລະ? ໂອ້ ພີ່ນ້ອງເນາະ ເຮົາຈະມາເບິ່ງຊະຕາກຳຂອງແປດຊີວິດທີ່ຖືກສົ່ງໄປຊູດານເນາະພີ່ນ້ອງ. ໜຶ່ງໃນນັ້ນກໍມີຄົນລາວເຮົາທີ່ຖືກສົ່ງໄປນຳກັນເນາະ. ລວມທັງໝົດມີຈຳນວນແປດຄົນທີ່ສົ່ງໄປຍັງຊູດານ. ເຮົາຊິມາເບິ່ງວ່າຊະຕາກຳຂອງພວກເຂົາທີ່ຖືກສົ່ງໄປຊູດານນັ້ນ ເຂົາໄປຮອດຫຼືຍັງ ຫຼືຍັງບໍ່ຮອດ ຫຼືໄປຄ້າງ ໄປຕົກເຮ່ຍຢູ່ບ່ອນໃດເນາະພີ່ນ້ອງເນາະ. ຕາມການລາຍງານຈາກຫຼາຍໆຊ່ອງທາງເນາະພີ່ນ້ອງ ເຮົາກໍໄດ້ຍິນຂ່າວວ່າເນາະ ແມ່ບ້ານຊິເລົ່າໃຫ້ຟັງ. ຕອນນີ້ມີລາຍງານວ່າຊະຕາກຳຂອງແປດຄົນນັ້ນນະ ທີ່ເຂົາເຈົ້າໄປຊູດານເນາະ ລວມທັງກັບເຈົ້າໜ້າທີ່ອີກ 13 ຄົນທີ່ເປັນຜູ້ຄຸມ ລວມທັງໝົດກໍຊິເປັນ 21 ຄົນທີ່ໄປນຳກັນເນາະ. ເຂົາເຈົ້າໄປບໍ່ຮອດຊູດານພີ່ນ້ອງ ເນື່ອງຈາກວ່າປະເທດຊູດານນັ້ນເປັນປະເທດທີ່ມີເສິກສົງຄາມທີ່ພາຍໃນປະເທດຂອງເຂົາ ແລ້ວບໍ່ມີກະຊວງການຕ່າງປະເທດ ແລ້ວບໍ່ມີກະຊວງການຕ່າງປະເທດ ແລ້ວກໍບໍ່ມີກົງສຸນຂອງບັນດາປະເທດທີ່ເຂົາເຈົ້າສົ່ງໄປຫັ້ນນະ ແປດຄົນນັ້ນ ລາວກໍບໍ່ມີກົງສຸນຢູ່ຊູດານ. ເພາະສະນັ້ນເຂົາເຈົ້າກໍເລີຍໂຈະພວກນີ້ນີ້ ບໍ່ໄປສົ່ງຮອດຊູດານ ເຂົາເຈົ້າກໍເລີຍໄປແວະຢູ່ອາຟຣິກາ ໄປຢູ່ຈີບູຕີ ອາຟຣິກາ ມັນເປັນ ຄ້າຍທະຫານຂອງ ຄ້າຍທະຫານຂອງອາເມລິກາເນາະພີ່ນ້ອງ. ເຂົາເຈົ້າເລີຍໄປໂຈະຢູ່ຫັ້ນຊົ່ວຄາວ ໄປກັກຕົວຢູ່ບ່ອນນັ້ນ. ບັດນີ້ ນະປັດຈຸບັນນີ້ເຈົ້າໜ້າທີ່ໄອສ໌ ແລະກະນັກໂທດ ຖືວ່າເປັນນັກໂທດຊະ ພວກນີ້ແມ່ນ ພວກແປດຄົນນີ້ແມ່ນເຂົາເຈົ້າຖືກຕັດສິນວ່າຈຳຄຸກຕະຫຼອດຊີວິດ ກໍຖືວ່າເຂົາເຈົ້າຖືກໄປແບບນັກໂທດນັ້ນແຫຼະ. ແມ່ນໆ ເນາະ. ຕອນນີ້ເຂົາເຈົ້າກຳລັງປະເຊີນກັບບັນຫາເລື່ອງສຸຂະພາບ ແລ້ວກະປະເຊີນກັບບັນຫາກ່ຽວກັບເລື່ອງຄວາມປອດໄພ. ພໍແຕ່ພວກເຂົາໄປຮອດຈີບູຕີ ອາຟຣິກາເນາະ ເປັນຖານທັບເຮືອຂອງທະຫານອາເມລິກາ ພວກເຂົາກໍຖືກກັກຕົວຢູ່ຫັ້ນ ຢູ່ໃນຕູ້ຄອນເທນເນີ ຄ້າຍຂອງທະຫານເນາະ ເຂົາເຈົ້າຈະເອົາຕູ້ຄອນເທນເນີນັ້ນມາເປັນບ່ອນຢູ່ວ່າຊັ້ນຊະເນາະ. ບັດນີ້ເວລາເຂົາເຈົ້າໄປຮອດຫັ້ນແລ້ວ ຜູ້ຄຸມເຈົ້າໜ້າທີ່ໄອສ໌ ຖືວ່າເຮົາເອີ້ນວ່າເປັນຜູ້ຄຸມຊະ ກັບນັກໂທດນັ້ນ ເຂົາເຈົ້າຂັງຢູ່ໃນບ່ອນດຽວກັນ. ບໍ່ແມ່ນຂັງ ເຂົາເຈົ້າພັກຢູ່ໝ່ອງດຽວກັນ. ກໍຊິວ່າຂັງກໍວ່າແມ່ນ ຊິວ່າພັກກໍວ່າແມ່ນເນາະ ເພາະວ່າເຂົາເຈົ້າຕ້ອງໄດ້ຄຸມໂຕນັກໂທດເດ້. ແມ່ນ ເຮົາຕ້ອງໄດ້ເບິ່ງຕະຫຼອດ ເພາະວ່າເຮົາຊິປ່ອຍເຂົາເຈົ້າກໍບໍ່ໄດ້. ແມ່ນແລ້ວ ເພາະວ່າຢູ່ຫັ້ນມັນບໍ່ມີບ່ອນກັກຂັງຂອງນັກໂທດ ເພາະວ່າມັນເປັນ ແມ່ນ ຄ້າຍທະຫານ ເພາະວ່າເນື່ອງຈາກວ່າທາງລັດຖະບານຢູ່ອາເມລິກາສົ່ງເຂົາເຈົ້າໄປແບບຮີບດ່ວນ ແບບເຂົາເຈົ້າກໍບໍ່ໄດ້ຕັ້ງໂຕ ມັນກໍເລີຍບໍ່ມີບ່ອນຂັງ ແມ່ນ ແບບປະຈຳຫັ້ນນະ. ແມ່ນໆ ຖືວ່າບໍ່ມີຄຸກວ່າຊັ້ນຊະ ເຂົາເຈົ້າກໍເລີຍໃຫ້ໄປຢູ່ໃນຕູ້ຄອນເທນເນີໃນບ່ອນດຽວກັນ ແລ້ວກໍປະເຊີນກັບສະພາບອາກາດຢູ່ຂ້າງນອກຫັ້ນຮ້ອນ ຂ້າງນອກຫັ້ນຮ້ອນ ອາກາດນັ້ນສູງເກີນກວ່າ 100 ອົງສາຟາເຣນໄຮ ຖ້າເປັນອົງສາເຊລຊຽສ ຄືຢູ່ບ້ານເຮົາຢູ່ເອເຊຍກໍຊິລະຫວ່າງ 38 ອົງສາຫາ 40 ອົງສາເນາະ ຮ້ອນ ຮ້ອນຫຼາຍ. ປຽບທຽບກັບອາກາດຄ້າຍໆແບບບ້ານເຮົາເນາະ. ແມ່ນໆໆ ແລ້ວເຂົາເຈົ້າກໍອາໄສຢູ່ນຳກັນຢູ່ໃນຫ້ອງແຄບໆ ແລ້ວກໍຕຽງນອນມີແຕ່ຫົກຕຽງ. ອີກຢ່າງໜຶ່ງ ເຂົາເຈົ້າກໍບໍ່ລຶ້ງອາກາດເດ້ ເພາະວ່າຢູ່ອາເມລິກາກັບຢູ່ອາກາດແບບຢູ່ເອເຊຍ ແມ່ນ ມັນຕ່າງກັນ ມັນຕ່າງກັນ. ເພາະສະນັ້ນ ສະພາບຕິດຕົວຮ່າງກາຍຂອງເຮົາ ມັນ ປັບຕົວບໍ່ທັນ ປັບຕົວ ບໍ່ທັນ ແມ່ນລະ ແມ່ນລະ ເພາະສະນັ້ນເປັນໄຂ້ບໍ ໂອ້ຍ ມັນຫຼາຍສິ່ງຫຼາຍຢ່າງ. ແມ່ນ ເນື່ອງຈາກວ່າອາກາດຢູ່ພຸ້ນມັນຮ້ອນແດ່ ແລ້ວກະການເດີນທາງແດ່ ແລ້ວກະໄປຢູ່ຫ້ອງແຄບໆ ຢູ່ນຳກັນຫຼາຍຄົນ ມັນກະຊິຄືປາກະປ໋ອງຫັ້ນແຫຼະເນາະ. ແມ່ນ ເພາະວ່າຕູ້ຄອນເທນເນີຕູ້ໜຶ່ງຄົນຢູ່ນຳກັນເປັນ 20 ທັງເຈົ້າໜ້າທີ່ທັງນັກໂທດຢູ່ນຳກັນເນາະ ເພາະວ່າເຂົາເຈົ້າຕ້ອງໄດ້ຢູ່ ຖືກກັກຕົວຢູ່ສູນ ກັກຕົວຢູ່ຫັ້ນເນາະ ພໍຊົ່ວຄາວ ຈົນກວ່າທາງສະຫະລັດຈະມີການແກ້ໄຂບັນຫາກ່ຽວກັບເລື່ອງວ່າ ເລື່ອງຄະດີຂອງເຂົາເຈົ້າແຫຼະ ວ່າຈະເອົາແບບໃດ. ກໍຢູ່ຫັ້ນໄປສາກ່ອນເນາະ. ບັດນີ້ເມື່ອເຂົາເຈົ້າໄປຮອດຫັ້ນແລ້ວ ທາງເຈົ້າໜ້າທີ່ກະຊວງກະລາໂຫມຂອງສະຫະລັດ ໄດ້ມີການແຈ້ງເຕືອນຕໍ່ເຈົ້າໜ້າທີ່ໄອສ໌ວ່າ ຖ້າຫາກວ່າພວກເຈົ້າມາຢູ່ບ່ອນນີ້ ພວກເຈົ້າຕ້ອງໄດ້ລະວັງຕົວຈາກການໂຈມຕີທາງຈະຫຼວດທີ່ເຂົາເຈົ້າຍິງມາຈາກເຢເມນ ປະເທດເຢເມນ. ບາງເທື່ອເຂົາກໍຍິງຈະຫຼວດມາ ຍິງປືນມາ ເພາະວ່າເຂົາເຈົ້າເປັນເສິກກັນເດ້. ມັນບໍ່ໄດ້ມີຄວາມປອດໄພ. ແລ້ວບັດນີ້ ເຊິ່ງເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າໄປເນາະ ເຂົາເຈົ້າກໍບໍ່ໄດ້ຕຽມພ້ອມ ເນື່ອງຈາກວ່າບໍ່ມີເສື້ອເກາະ ເສື້ອກັນກະສຸນ. ເພາະວ່າເຂົາເຈົ້າກໍຄືຊິຄິດວ່າ ໂອ້ ໄປສົ່ງແລ້ວກັບ. ບັດນີ້ໄປສົ່ງແລ້ວ ເຫດການມັນມີການປ່ຽນແປງ ເຂົາເຈົ້າກໍເລີຍໄດ້ແບບວ່າຕົກຄ້າງຢູ່ຫັ້ນ ປະເຊີນກັບບັນຫາຢູ່ຫັ້ນ ເພາະວ່າມາກໍມາບໍ່ໄດ້ ໄປໜ້າບໍ່ໄດ້ ຖອຍຫຼັງບໍ່ໄດ້ ກໍເລີຍໄດ້ຢູ່ກັບບັນດາພວກນັກໂທດຄຸມໂຕຂອງເຂົາຢູ່ຫັ້ນ ຈົນກວ່າວ່າທາງນີ້ຊິອອກຄຳສັ່ງແບບໃດ ຊິເອົາເຂົາຄືນມາບໍ ຫຼືຊິເອົາເຂົາໄປໜ້າບໍ. ແມ່ນ ຕ້ອງມີແຕ່ລໍຖ້າເນາະ ມີແຕ່ລໍຖ້າ. ເພາະສະນັ້ນເຂົາເຈົ້າກໍເລີຍເຈີກັບບັນຫາທີ່ແບບວ່າພວກກໍ່ການຮ້າຍນັ້ນຈູ່ໂຈມ ແຕ່ວ່າສິ່ງທີ່ເຂົາເຈົ້າບໍ່ມີກໍຄືບໍ່ມີອຸປະກອນປ້ອງກັນຕົວເອງເນາະ. ຈັ່ງໃດກໍຢ່າ ມັນຢູ່ໃນຄ້າຍທະຫານແລ້ວ ມັນກໍມີຄວາມປອດໄພຫຼາຍຢູ່. ແມ່ນ ແລະອີກຢ່າງໜຶ່ງເພິ່ນກໍເຈີບັນຫາທີ່ເຂົາເຈົ້າບໍ່ສະບາຍເດ້ບັດນີ້. ແມ່ນ ນະຕອນນີ້ເນາະ ນະຕອນນີ້ລວມທັງເຈົ້າໜ້າທີ່ໄອສ໌ທີ່ເປັນຜູ້ຄຸມນັກໂທດແປດຄົນ ລວມທັງນັກໂທດແປດຄົນນີ້ ເຂົາເຈົ້າປະເຊີນກັບບັນຫາສຸຂະພາບ ເຂົາເຈົ້າບໍ່ສະບາຍ ປ່ວຍ ຫຼັງຈາກໄປຮອດຫັ້ນ 72 ຊົ່ວໂມງ ຫຼືວ່າໄປຮອດຫັ້ນພາຍໃນ 3 ມື້ເນາະ ເຂົາເຈົ້າກໍເລີຍປະສົບກັບບັນຫາທີ່ແບບວ່າປ່ວຍ ມີອາການໄອ ມີບັນຫາກ່ຽວກັບເລື່ອງລະບົບທາງເດີນຫາຍໃຈ ແລ້ວກະປວດຕາມຂໍ້ ເພາະວ່າມັນມີຄວາມສ່ຽງກ່ຽວກັບການຕິດເຊື້ອໂລກມາລາເຣຍເນາະ. ເພາະວ່າຫຍັງ? ເພາະວ່າຢູ່ຫັ້ນມັນເປັນອາກາດຮ້ອນຊຸ່ມ ແລ້ວກະບັນຫາເລື່ອງນ້ຳບໍ່ສະອາດ ຈັ່ງຊີ້ ແລ້ວກະຍຸງຫຼາຍ. ແມ່ນ ເນາະ ເຂົາເຈົ້າແບບວ່າຕອນນີ້ເຈົ້າໜ້າທີ່ນັ້ນພາກັນເປັນໄຂ້ ເນື່ອງຈາກວ່າເຈົ້າໜ້າທີ່ຢູ່ນີ້ເຂົາເຈົ້າກໍບໍ່ໄດ້ຕຽມພ້ອມ ບໍ່ໄດ້ສີດຢາວັກຊີນທີ່ກ່ຽວກັບກັນມາເລເຣຍ ແລ້ວກະບໍ່ໄດ້ກິນຢາທີ່ແບບວ່າຖືກຕ້ອງຕາມສະພາບການ ແບບຄວາມເໝາະສົມທີ່ຈະອອກເດີນທາງ ເຂົາເຈົ້າບໍ່ໄດ້ຕຽມໂຕ. ເພາະສະນັ້ນເວລາໄປຮອດຫັ້ນ ເຂົາເຈົ້າກໍເລີຍປະເຊີນກັບບັນຫາເລື່ອງສຸຂະພາບ ເພາະວ່າຫຍັງ? ຄົນຢູ່ນີ້ບໍ່ເຄີຍອອກໄປຕ່າງປະເທດ ບໍ່ເຄີຍໄປປະເທດແຖບເອເຊຍເນາະ. ມັນບໍ່ຄືຄົນເອເຊຍທີ່ໄປເອເຊຍນຳກັນ ແບບວ່າເຮົາ ສະພາບເຮົານະ ພູມຕ້ານທານຂອງເຮົາ ເຮົາລຶ້ງກັບສະພາບອາກາດ ແຕ່ວ່າຄົນຕ່າງປະເທດ ຖືວ່າແມ່ນຄົນຕ່າງປະເທດຊະ ຄືເຈົ້າໜ້າທີ່ໄອສ໌ເນາະ ຖືວ່າເຂົາເຈົ້າເປັນຄົນຂາວຊີ້ ພູມຕ້ານທານຂອງເຂົາບໍ່ຄືກັບຄົນເອເຊຍເຮົາ ຄືຄົນເອເຊຍເຮົາຊິວ່າທົນແດດທົນຝົນກໍວ່າແມ່ນ. ບັດນີ້ເຂົາເຈົ້າໄປອາບນ້ຳ ກໍອາບ ໄປອາບນ້ຳມື້ລະຄັ້ງ ໄປອາບນ້ຳມື້ລະເທື່ອ ແລ້ວແຕ່ລະເທື່ອທີ່ໄປອາບນ້ຳ ໄອອຸ່ນຮູ້ບໍ່ເຂົາເຈົ້າເຮັດແນວໃດ? ກໍຕ້ອງຖືກກວດຊະກ່ອນ. ແມ່ນ ແຕ່ລະຄັ້ງທີ່ເຂົາເຈົ້າໄປໃຊ້ຫ້ອງນ້ຳ ບໍ່ວ່າຈະໄປທຸລະສ່ວນໂຕ ໄປເຂົ້າຫ້ອງນ້ຳເນາະ ເຈົ້າໜ້າທີ່ກໍຕ້ອງຄຸມໂຕໄປ. ແມ່ນ ໄປໄກບໍ່ ໄອອຸ່ນຮູ້ບໍ່? 40 ຢອດ ລະຫວ່າງ 36 ແມັດ. ໂອ້ ກໍໄກເຕີບເນາະ. ເນາະ ບັດນີ້ຫຼັງຈາກທີ່ໄປເຂົ້າຫ້ອງນ້ຳແລ້ວຍັງບໍ່ແລ້ວເດ້ ເພາະພົບກັບສະພາບທີ່ແບບວ່າໄຟກໍແບບລິບຫຼີ່. ແບບມືດໆເນາະ ມັນມືດ ແສງສະຫວ່າງເຂົາເຈົ້າກໍມີແບບຈຳກັດ ແລ້ວກໍມັນຍາກຕໍ່ການມອງເຫັນ ເພາະວ່າຫຍັງ? ມັນມີຄວາມສ່ຽງເລື່ອງຄວາມປອດໄພ. ແລະອີກຢ່າງໜຶ່ງ ຍາມຕອນແລງແຖວນັ້ນເຂົາເຈົ້າກໍສຸມຂີ້ເຫຍື້ອ. ແມ່ນ ແລະເພາະສະນັ້ນລະມັນເຮັດໃຫ້ອາກາດບໍ່ສົດບໍ່ໃສ ແລະຄົນຕ່າງປະເທດໄປເຈີບັນຫານັ້ນ ມັນກໍເລີຍຫາຍໃຈຍາກ ກໍເລີຍເປັນໃຫ້ເປັນ ພູມຕ້ານທານກໍບໍ່ເຄີຍເຈີປານນັ້ນ ກໍເລີຍໃຫ້ເປັນໄຂ້ ເປັນບໍ່ສະບາຍເພີ່ມຫັ້ນນະ. ເພາະວ່າເຂົາເຈົ້າໄປເຈີກັບມົນລະພິດ ມົນລະພິດທີ່ແບບວ່າ ຄືເຮົາຄົນເອເຊຍເນາະ ເຮົາໄປບ້ານ ຄືເຂົາເຈົ້າຈູດຂີ້ເຫຍື້ອ ເຮົາຖືວ່າເປັນເລື່ອງທຳມະດາ ແຕ່ວ່າສຳລັບຄົນຢູ່ເມືອງນອກທີ່ບໍ່ເຄີຍພໍ້ຈັກເທື່ອ ບັດນີ້ເຂົາເຈົ້າໄປຢູ່ໃກ້ກັບບໍ່ຂີ້ເຫຍື້ອ ບັດນີ້ ແມ່ນ ຢູ່ໃກ້ໆອ້ອມແອ້ມທີ່ຢູ່ຄ້າຍທະຫານນັ້ນເນາະ ມັນຈະເປັນຫຼຸມຂີ້ເຫຍື້ອໃຫຍ່ໆ ເຂົາເຈົ້າເຜົາຂີ້ເຫຍື້ອ ມັນກາຍເປັນມົນລະພິດ ເວລາເຮົາອອກມາຢູ່ຂ້າງນອກ ສູດດົມເອົາອາກາດເຂົ້າໄປ ເຮັດໃຫ້ລະບົບທາງເດີນຫາຍໃຈນັ້ນນະ ຖືວ່າດູດເອົາມົນລະພິດເຂົ້າໄປ ມັນໄປທຳລາຍປອດວ່າຊັ້ນຊະ. ບັດບາງຄົນຍາມມື້ຄືນນອນກໍໄດ້ໃສ່ໜ້າກາກ ເພາະວ່າເພື່ອຄວາມປອດໄພເນາະ ເພາະວ່າມັນຫາຍໃຈບໍ່ໄດ້ ມັນເໝັນ. ແມ່ນ ມັນຂິວ ມັນຂິວ ແມ່ນໆ ຂິວຄວັນ ຄວັນອັນນັ້ນ ຄວັນເຂົາເຈົ້າສຸມໄຟຫັ້ນລະ ຄືແຕ່ວ່າເຜົາຂີ້ເຫຍື້ອເນາະ. ຄືແຕ່ວ່າເນາະ ຄືອັນ ເຂົາເຈົ້າຈູດປ່າຖາງໄຮ່ກໍຍັງມີອັນນ່າ ມົນລະພິດແບບ PM 2.5 ເຮັດໃຫ້ບາງຄົນກາຍເປັນມະເຮັງປອດໂດຍບໍ່ຮູ້ໂຕກໍມີ. ແມ່ນໆ ເພາະວ່າມັນເປັນມົນລະພິດ. ກໍຄືເຈົ້າໜ້າທີ່ບັດນີ້ໄປນອນຢູ່ໃກ້ກອງຂີ້ເຫຍື້ອບັດນີ້ ເອົາ ຄັນລະຢູ່ໃກ້ຍັງບໍ່ແລ້ວ ຈູດແລ້ວກໍເໝັນ ອອກມາຢູ່ທາງນອກກໍບໍ່ໄດ້. ຄັນອອກມາຂ້າງນອກ ອາກາດມາພົບກັບອາກາດຮ້ອນ ໃຊ້ຊີວິດຢູ່ທາງນອກບໍ່ໄດ້. ບັດນີ້ຄັນຢູ່ໃນຕູ້ຄອນເທນເນີ ມັນກໍແອອັດຄັບແຄບເນາະ ເຮັດໃຫ້ປ່ວຍ. ອາກາດກໍບໍ່ ອາກາດບໍ່ບໍລິສຸດ. ເພາະມັນຫຼາຍຄົນຢູ່ໃນ ແມ່ນ ຢູ່ໃນຫ້ອງດຽວກັນນະ. ແມ່ນ ເຮົາກໍໄປເຫັນສະພາບເນາະ ທີ່ເຂົາເຈົ້າຢູ່ໃນຕູ້ຄອນເທນເນີເນາະ. ເຮົາເບິ່ງວ່າຄືຕູ້ໃຫຍ່ຢູ່ ແຕ່ວ່າມັນຫຼາຍຄົນເຂົ້າໄປ ມັນກໍຊິເປັນຄືປາກະປ໋ອງນີ້ແຫຼະ. ອັນນີ້ກໍເປັນຊະຕາກຳຂອງແປດຄົນທີ່ວ່າໄປປະເຊີນກັບບັນຫາ ແລະ ລວມທັງກັບເຈົ້າໜ້າທີ່ພ້ອມເນາະ. ທຳອິດເຮົາກໍຊິຄິດວ່າ ໂອ້ ເຈົ້າໜ້າທີ່ໄປສົ່ງແລ້ວກໍກັບ. ບັດນີ້ເຈົ້າໜ້າທີ່ກໍສ່ຳກັບກາຍເປັນນັກໂທດ ເພາະວ່າໄດ້ໄປໃຊ້ຊີວິດ ຮ່ວມຊະຕາກຳກັບນັກໂທດ ເພາະວ່າເຂົາເຈົ້າບໍ່ໄດ້ແຍກເດ້. ເພາະວ່າພວກນີ້ເປັນນັກໂທດທີ່ແບບວ່າອາຊະຍາກອນ ເປັນພວກນັກໂທດທີ່ພວກນີ້ຕິດຄະດີຂ້າຄົນ, ຂົ່ມຂືນ, ປຸ້ນຈີ້ ຖືວ່າຄະດີໜັກເນາະ ໂທດເຖິງຂັ້ນວ່າຕິດຄຸກຕະຫຼອດຊີວິດ. ບັດນີ້ເຈົ້າໜ້າທີ່ທີ່ເຂົາໄປສົ່ງນັ້ນ ເຂົາກໍຕ້ອງຄຸມໂຕແບບ 24 ຊົ່ວໂມງເພື່ອຄວາມປອດໄພ. ເຮົາກໍບໍ່ຮູ້ວ່າເຂົາໄປຢູ່ຫັ້ນ ບາງເທື່ອເຂົາກໍ່ການຮ້າຍ ເຮົາກໍບໍ່ຮູ້ ບາງເທື່ອເຂົາຕີກັນເອງ. ອັນນີ້ເຮົາກໍ ເພາະວ່າມັນຢູ່ໃນຕູ້ດຽວກັນ ຄົນເຮົາຫຼາຍຄົນຫຼາຍແນວຄິດ ແມ່ນແລ້ວ ຫງຸດຫງິດ ບາງເທື່ອເຂົາຕີກັນເອງເນາະ. ເຂົາເຈົ້າກໍມີຫ້ອງປະຊຸມ ມີຫ້ອງປະຊຸມໄວ້ອັນນ່າ ແຍກສຳລັບຄັນສົມມຸດວ່າເກີດການທະເລາະວິວາດ ແຕ່ວ່າເຂົາເຈົ້າກໍບໍ່ມີບ່ອນຂັງແຍກ ເພາະວ່າມັນເປັນສະຖານທີ່ທີ່ຄັບແຄບ. ອັນນີ້ກໍແມ່ນຊະຕາກຳຂອງພວກນີ້ ສ່ຳກັບວ່າ ຄ້າຍໆວ່າຕົກນະລົກທັງເປັນ. ກໍໜ້າສົງສານເຈົ້າໜ້າທີ່ໄອສ໌ທີ່ໄປເນາະ ທີ່ເຂົາເຈົ້າບໍ່ໄດ້ຕຽມພ້ອມ. ເຂົາເຈົ້າກໍໄປເຈັບໄຂ້ໄດ້ປ່ວຍ ນີ້ແຫຼະ ເຂົາບອກວ່າກັບໂຕບໍ່ໄດ້ ໄປກໍບໍ່ເຖິງ. ເພາະວ່າຄັນຊິສົ່ງໄປຮອດຊູດານກໍໄປບໍ່ຮອດ ເພາະວ່າບ້ານເຂົາກໍເກີດຄວາມວຸ່ນວາຍ. ກັບມາອາເມລິກາຄືນກໍກັບມາບໍ່ໄດ້ ເພາະວ່າສານຍັງບໍ່ໄດ້ຕັດສິນວ່າຊິເອົາແບບໃດ. ຕອນນີ້ເຂົາເຈົ້າກໍຍັງເປັນຄະດີຄວາມກັນຢູ່ ອັນນ່າ ລະຫວ່າງເຈົ້າໜ້າທີ່ສານ ແລ້ວກະກັບອັນນ່າ ເຈົ້າໜ້າທີ່ຂອງລັດຖະບານກາງ. ບາງຄົນວ່າ ໂອ້ ສານຕັດສິນໄປແລ້ວວ່າພວກນີ້ມັນເປັນນັກໂທດ ຕ້ອງເອົາມັນອອກ. ບາງຄົນກໍວ່າ ໂອ້ຍ ຢາກເອົາມັນຢູ່ ມັນບໍ່ຍຸຕິທຳ ມັນບໍ່ມີຄວາມມະນຸດສະທຳ. ກໍເລີຍບໍ່ຮູ້ວ່າຊິຟັງຝ່າຍໃດ. ກໍຄິດວ່າເຂົາເຈົ້າກໍຊິລໍຟັງໄປນະ ຕິດຕາມຂ່າວນຳກັນໄປເລື້ອຍໆນະ. ແມ່ນໆ ວ່າຊິເປັນອັນໃດເນາະ ຕໍ່ໄປເນາະ. ແມ່ນເນາະ ອັນນີ້ກໍແມ່ນຂ່າວທີ່ເຮົາມາອັບເດດໃຫ້ຫຼາຍໆຄົນໄດ້ຟັງກ່ຽວກັບແປດຊີວິດເນາະ ທີ່ເຂົາເຈົ້າສົ່ງໄປຊູດານນັ້ນເປັນແນວໃດ. ຍັງບໍ່ຮອດ ໄປຍັງບໍ່ຮອດ. ກໍບໍ່ຮູ້ວ່າຊິໄດ້ກັບຄືນມາຫຼືບໍ່ ເຮົາກໍເບິ່ງໄປນຳກັນເນາະ. ສຳລັບຄລິບນີ້ເຮົາກໍຄືຊິມາເລົ່າເລັກໆນ້ອຍໆ ພໍຫອມປາກຫອມຄໍໃຫ້ຫຼາຍໆຄົນໄດ້ຟັງ. ຈັກໜ່ອຍເວົ້າຫຼາຍເຂົາຊິວ່າ ໂອ້ຍ ນ້ຳຖ້ວມທົ່ງເນາະພີ່ນ້ອງເນາະ. ເອົາສ່ຳນີ້ແຫຼະ ຈັກໜ່ອຍນ້ຳຖ້ວມທົ່ງເນາະ. ບາຍບາຍ. ໂອເຄ ບາຍບາຍ.